ບັນດາສະຫາຍການນຳ, ອະດີດການນຳພາກລັດທີ່ນັບຖື, ບັນດາສະຫາຍສະມາຊິກພັກ, ພະນັກງານອາວຸໂສໃນທົ່ວປະເທດ, ແຂກຕ່າງປະເທດ, ບັນດາທູຕານຸທູດ, ຕາງໜ້າອົງການຈັດຕັ້ງສາກົນ, ທ່ານຍິງທ່ານຊາຍທີ່ມີກຽດ, ພີ່ນ້ອງຮ່ວມຊາດ, ເພື່ອນມິດທີ່ຮັກແພງທັງຫຼາຍ. ມື້ນີ້ ຄະນະບໍລິຫານງານສູນກາງພັກ, ລັດຖະບານ, ສະພາແຫ່ງຊາດ, ສູນກາງແນວລາວສ້າງຊາດ, ກຳລັງປະກອບອາວຸດ ແລະ ປວງຊົນລາວ ໄດ້ຮ່ວມເປັນຈິດໜຶ່ງໃຈດຽວກັນ ຈັດຕັ້ງພິທີໂຮມຊຸມນຸມໃຫຍ່ຂຶ້ນໃນສະຖານທີ່ອັນສັກກາລະບູຊາ ແລະ ຕິດພັນກັບບັນດາເຫດການປະຫວັດສາດ ດ້ານການເມືອງ, ວັດທະນະທຳ, ສັງຄົມຂອງຊາດເຮົາແຫ່ງນີ້ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ກ່ອນໜ້ານີ້ 50 ປີ, ສະຖານທີ່ແຫ່ງນີ້ໄດ້ເປັນບ່ອນເຕົ້າໂຮມກຳລັງອັນມະຫຶມາຂອງນັກປະຕິວັດ ແລະ ປະຊາຊົນລາວຜູ້ຮັກຊາດ ເພື່ອຍຶດອຳນາດການປົກຄອງຢູ່ນະຄອນຫຼວງວຽງຈັນ, ອັນນຳໄປສູ່ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ເພື່ອປະກາດລົບລ້າງລະບອບລ່າເມືອງຂຶ້ນ ແລະ ລະບອບສັກດິນາຂຸນເສິກຢ່າງສິ້ນເຊີງ, ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຈາກເຫດການປະຫວັດສາດອັນຍິ່ງໃຫຍ່ຄັ້ງນີ້ ໄດ້ເຮັດໃຫ້ຊະຕາກຳຂອງຊາດ ແລະ ສັງຄົມຂອງປະເທດເຮົາປ່ຽນແປງຢ່າງເລິກເຊິ່ງ ແລະ ໄດ້ໄຂສັງກາດໃໝ່ແຫ່ງການກໍ່ສ້າງປິຕຸພູມລາວທີ່ແສນຮັກ ແລະ ຫວງແຫນຂອງພວກເຮົາ ໃຫ້ກ້າວເດີນໄປຢ່າງວ່ອງໄວ ແລະ ເຂັ້ມແຂງ ຕາມເສັ້ນທາງເອກະລາດເປັນເຈົ້າຕົນເອງ, ເອກະພາບ ແລະ ວັດທະນະຖາວອນ. ຮັບປະກັນໃຫ້ປະຊາຊົນລາວບັນດາເຜົ່າໄດ້ດຳລົງຊີວິດຢູ່ຢ່າງອີ່ມໜຳສຳລານ, ມີອິດສະຫຼະພາບ ແລະ ມີຄວາມຜາສຸກຕະຫຼອດກາລະນານ. ເມື່ອຫວນຄືນວັນແຫ່ງໄຊຊະນະອັນຍິ່ງໃຫຍ່ ແຫ່ງການສ້າງຕັ້ງລະບອບໃໝ່ທີ່ດັງກ້ອງກັງວານໄປທົ່ວທຸກແຫ່ງຫົນໃນໂລກ, ພວກເຮົາມີຄວາມອາໄລອາວອນ ແລະ ຮູ້ບຸນຄຸນອັນໃຫຍ່ຫຼວງຕໍ່ວີລະກຳອັນລ້ຳເລີດ, ລະນຶກເຖິງຜົນງານ ແລະ ຄວາມເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ບັນດາຜູ້ນຳ, ນັກຮົບປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ບໍ່ຢ້ານກົວຕໍ່ຄວາມຫຍຸ້ງຍາກລຳບາກໃດໆ, ຈົນສາມາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ດ້ວຍຄວາມສາມບາດຄ້ອນຍຸດທະສາດ ແບບບົວບໍ່ຊ້ຳນ້ຳບໍ່ຂຸ່ນ, ແຕ່ສາມາດຈັບປາໄດ້. ໃນພິທີອັນເຄັ່ງຂຶມ ແລະ ມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍຮຽນເຊີນບັນດາສະຫາຍ ແລະ ແຂກທີ່ມີກຽດ, ບັນດາທ່ານທີ່ເຂົ້າຮ່ວມຢູ່ ນະ ທີ່ນີ້ ແລະ ຮ່ວມພິທີຢູ່ທຸກແຫ່ງໃນທົ່ວປະເທດ, ຈົ່ງພ້ອມກັນລຸກຂຶ້ນກົ້ມຫົວໄວ້ອາໄລ ເຖິງດວງວິນຍານຂອງບັນດາສະຫາຍທີ່ລ່ວງລັບໄປແລ້ວ. ຂໍເຊີນ. ເຊີນພັກ. ບັນດາສະຫາຍ, ພີ່ນ້ອງຮ່ວມຊາດທີ່ຮັກແພງ, ຕະຫຼອດຍ່ານທາງ 50 ປີແຫ່ງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ສປປ ລາວ ໄດ້ກ້າວເດີນຜ່ານຜ່າອຸປະສັກ, ຄວາມຫຍຸ້ງຍາກ, ສິ່ງທ້າທາຍທົດສອບ ແລະ ການມ້າງເພທຳລາຍທຸກຮູບແບບຕໍ່ລະບອບໃໝ່. ພວກເຮົາຮັກສາໄດ້ຢ່າງໜັກແໜ້ນ ເຊິ່ງໝາກຜົນຂອງການປະຕິວັດທີ່ແລກມາໄດ້ດ້ວຍຢາດເຫື່ອ ແລະ ຊີວິດ ແລະ ການເສຍສະຫຼະບໍ່ຈັກວ່າເທົ່າໃດຂອງນັກປະຕິວັດ, ພະນັກງານ, ນັກຮົບ ແລະ ປະຊາຊົນລາວຜູ້ຮັກຊາດ ພາຍໃຕ້ການນຳພາອັນຖືກຕ້ອງສ່ອງໃສຂອງພັກປະຊາຊົນປະຕິວັດລາວ. ພວກເຮົາໄດ້ຕັ້ງໜ້າເດັດດ່ຽວ ແລະ ບາກບັ່ນສູ້ຊົນສູງສຸດ ເພື່ອສະແຫວງຫາເສັ້ນທາງເດີນທີ່ຖືກຕ້ອງ, ສອດຄ່ອງກັບເງື່ອນໄຂຈຸດພິເສດຂອງລາວ ແລະ ຈາກການຖອດບົດຮຽນໃນການສ້າງສາລະບອບໃໝ່ໃນຊຸມປີທຳອິດ. ໄດ້ດຳເນີນພາລະກິດປ່ຽນແປງໃໝ່ຜ່ານແນວຄິດລິເລີ່ມອັນປະດິດສ້າງ ແລະ ການຕັດສິນໃຈອັນກ້າຫານຂອງປະທານໄກສອນ ພົມວິຫານ ຈົນເຖິງກອງປະຊຸມໃຫຍ່ຄັ້ງທີ 4 ຂອງພັກໃນປີ 1986 ແລະ ກອງປະຊຸມໃຫຍ່ຄັ້ງຕໍ່ໆມາສອງຂອງພັກ ໄດ້ສະຫຼຸບສັງລວມບັນຫາຕ່າງໆ ແລ້ວວາງອອກເປັນແນວທາງປ່ຽນແປງໃໝ່ທີ່ເປັນລະບົບຄົບຊຸດຮອບດ້ານ, ມີຫຼັກການ ແລະ ໄດ້ເພີ່ມເຕີມເສີມຂະຫຍາຍເຖິງທຸກວັນນີ້ ແລະ ຍັງຈະສືບຕໍ່ຍູ້ແຮງການຜັນຂະຫຍາຍເຂົ້າສູ່ລວງເລິກຕໍ່ໄປອີກ. ເລີ່ມຈາກການປ່ຽນແປງໃໝ່ໃນດ້ານເສດຖະກິດ, ຄຽງຄູ່ກັບການປ່ຽນແປງໃໝ່ດ້ານຈິນຕະນາການ, ໄດ້ສ້າງຄວາມຮັບຮູ້ໃໝ່ດ້ານທິດສະດີກ່ຽວກັບສັງຄົມນິຍົມ ສູ່ການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ. ສປປ ລາວ ຈາກທີ່ມີຈຸດເລີ່ມຕ່ຳ ສາມາດຜ່ານພາຍຸລົມແດງ ແລະ ສິ່ງທ້າທາຍທົດສອບອັນລະອິດລະອຽບຂຽວຂາດມາໄດ້. ພວກເຮົາສາມາດເວົ້າໄດ້ຢ່າງເອກອ້າງທະນົງໃຈວ່າ ຊາດລາວ ຈາກປະເທດສັກດິນາລ້າຫຼັງ ໄດ້ຕົກເປັນເມືອງສ່ວຍ, ຕົກເປັນເມືອງຂຶ້ນຂອງຕ່າງຊາດ ເປັນເວລາຫຼາຍຮ້ອຍປີ, ໄດ້ກາຍເປັນປະເທດທີ່ມີເອກະລາດ, ມີອຳນາດອະທິປະໄຕຢ່າງສົມບູນ ບົນຜືນແຜ່ນດິນອັນແສນຮັກ ແລະ ປິຕຸພູມອັນຫວງແຫນຂອງຕົນ. ປະຊາຊົນລາວບັນດາເຜົ່າ ໄດ້ມີລະບອບປະຊາທິປະໄຕປະຊາຊົນ ໄດ້ຮັບການສ້າງຕັ້ງ, ມີການບູລະນະ ແລະ ພັດທະນາໃຫ້ເຕີບໃຫຍ່ເຂັ້ມແຂງ ແລະ ມີການປ່ຽນແປງຢ່າງໃຫຍ່ຫຼວງທຸກດ້ານ, ຮັບປະກັນໄດ້ຄວາມໝັ້ນຄົງ ແລະ ສະຖຽນລະພາບທາງການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ, ຄວາມສາມັກຄີເປັນປຶກແຜ່ນພາຍໃນຊາດໄດ້ຮັບການເຊີດຊູຍິ່ງຂຶ້ນ, ເສດຖະກິດຂະຫຍາຍຕົວຕໍ່ເນື່ອງ, ຄຸນຄ່າເອກະລັກດ້ານວັດທະນະທຳອັນດີງາມຂອງຊາດໄດ້ຮັບການປົກປັກຮັກສາ ແລະ ເສີມຂະຫຍາຍ, ກາຍເປັນມໍລະດົກອັນລ້ຳຄ່າໃຫ້ຄົນລາວເຮົາໄດ້ສືບທອດຕໍ່ໄປ. ຊີວິດຄວາມເປັນຢູ່ຂອງປະຊາຊົນລາວບັນດາເຜົ່າໄດ້ຮັບການເອົາໃຈໃສ່ປົວແປງ ແລະ ຍົກສູງຂຶ້ນຢ່າງບໍ່ຢຸດຢັ້ງ, ແກ້ໄຂຄວາມທຸກຍາກເປັນກ້າວໆ ແລະ ໄດ້ຫຼຸດພົ້ນອອກຈາກສະຖານະພາບຂອງປະເທດດ້ອຍພັດທະນາໃນປີ 2026 ຈະມາເຖິງ. ສປປ ລາວ ເປັນຄູ່ຮ່ວມມື, ຄູ່ຮ່ວມພັດທະນາທີ່ໄວ້ເນື້ອເຊື່ອໃຈຂອງບັນດາປະຊາຊາດ, ມີທີ່ຕັ້ງ ແລະ ບົດບາດສຳຄັນໃນຍຸດທະສາດແຫ່ງການເຊື່ອມຈອດ, ເຊື່ອມໂຍງຂອງອະນຸພາກພື້ນ, ພາກພື້ນ ແລະ ສາກົນ. ບົດບາດຊື່ສຽງຂອງ ສປປ ລາວ ໄດ້ຮັບການເຊີດຊູສູງເດັ່ນຂຶ້ນ ໃນເວທີສາກົນ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ຕາງໜ້າໃຫ້ພັກລັດ ແລະ ປະຊາຊົນລາວບັນດາເຜົ່າ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍ, ຄວາມຂອບອົກຂອບໃຈອັນຈິງໃຈ ແລະ ຄວາມຮູ້ບຸນຄຸນອັນລົ້ນເຫຼືອ ມາຍັງບັນດາປະເທດເພື່ອນມິດຜູ້ຢູ່ໃກ້ ແລະ ຢູ່ໄກ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ ກໍຄືອົງການຈັດຕັ້ງສັງຄົມ ທີ່ໄດ້ຕັ້ງໜ້າໃຫ້ການສະໜັບສະໜູນຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດໄລຍະເຄິ່ງສະຕະວັດທີ່ຜ່ານມາ ໃນພາລະກິດປົກປັກຮັກສາ ແລະ ພັດທະນາຂອງ ສປປ ລາວ ຂອງພວກເຮົາ. ຮຽນບັນດາສະຫາຍ, ແຂກທີ່ມີກຽດ, ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, 50 ປີຜ່ານໄປນັ້ນ ແມ່ນ 50 ປີແຫ່ງການສ້າງຕັ້ງ, ບູລະນະ ແລະ ພັດທະນາ ສປປ ລາວ ຢ່າງບໍ່ຢຸດຢັ້ງ. ຖືເປັນໝາກຜົນລວມຍອດຂອງຂະບວນວິວັດແຫ່ງການຕໍ່ສູ້ອັນດຸເດືອດຂ້ຽວຂາດ ລຳບາກຍືດເຍື້ອຍາວນານ ທີ່ເຕັມໄປດ້ວຍນ້ຳໃຈຮັກຊາດອັນສູງສົ່ງ, ບໍ່ຍອມຈຳນົນ, ຄວາມຟົດຟື້ນປະຕິວັດ ແລະ ການເສຍສະຫຼະຂອງບັນດາບັນພະບຸລຸດ ແລະ ວີລະບຸລຸດຂອງຊາດລາວ, ວີລະຊົນ, ກໍຄືການຊ່ວຍເຫຼືອອັນລ້ຳຄ່າຂອງປະເທດເພື່ອນມິດ, ພິເສດແມ່ນຄວາມສາມັກຄີ ແລະ ການຮ່ວມສຳພັນສູ້ລົບຂອງສາມປະເທດອິນໂດຈີນ, ລາວ, ຫວຽດນາມ, ກຳປູເຈຍ, ອ້າຍນ້ອງ, ຈົນສາມາດໄດ້ໄຊຊະນະອັນຍິ່ງໃຫຍ່ ແລະ ສະຫງ່າງາມ, ເຊິ່ງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ, ລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ ໄດ້ໃຫ້ຂໍ້ສະຫຼຸບວ່າ ການຕໍ່ສູ້ຍາວນານມີໄຊຍິ່ງໃຫຍ່. ຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ, ພວກເຮົາໄດ້ຢືນຢັນຢ່າງໜັກແໜ້ນເຖິງທາດແທ້ມູນເຊື້ອປະຕິວັດ ທີ່ເປັນບົດຮຽນໃຫ້ແກ່ການສືບຕໍ່ນຳພາປະເທດຊາດກ້າວຂຶ້ນນັ້ນແມ່ນ ຍຶດໝັ້ນອຸດົມການສັງຄົມນິຍົມ, ເສີມຂະຫຍາຍມະຫາສາມັກຄີທີ່ປວງຊົນລາວທັງຊາດ ເພື່ອບູລະນະລະບອບປະຊາທິປະໄຕປະຊາຊົນໃຫ້ເຂັ້ມແຂງ, ສ້າງລັດທີ່ມາຈາກປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ. ອຳນາດລັດທັງໝົດເປັນຂອງປະຊາຊົນລາວຢ່າງແທ້ຈິງ ແລະ ເຮັດທຸກສິ່ງທຸກຢ່າງເພື່ອຄວາມສົມບູນພູນສຸກຂອງປະຊາຊົນ, ເຊິ່ງເປັນອຸດົມການອັນດຽວ, ເຊິ່ງສະເໝີຕົ້ນສະເໝີປາຍຂອງພັກເຮົາ ແລະ ແມ່ນຄວາມມຸ່ງມາດປາດຖະໜາອັນແຮງກ້າຂອງປະຊາຊົນລາວບັນດາເຜົ່າ ທີ່ພວກເຮົາ ແລະ ຄົນຮຸ່ນຜູ້ສືບທອດຕ້ອງສືບຕໍ່ຍຶດໝັ້ນ ເພື່ອນຳພາລະກິດປະຕິວັດ ນຳພາປະເທດເຮົາກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ. ພີ່ນ້ອງຮ່ວມຊາດ, ເພື່ອນມິດທີ່ຮັກແພງທັງຫຼາຍ, ຕໍ່ໜ້າສະພາບການພາກພື້ນ ແລະ ສາກົນທີ່ພວມ ແລະ ຈະສືບຕໍ່ຜັນແປໄປຢ່າງໄວວາ, ສັບສົນ, ເລິກເຊິ່ງ, ຮອບດ້ານ ແລະ ເຕັມໄປດ້ວຍສິ່ງທ້າທາຍທົດສອບນັ້ນ, ສປປ ລາວ ສືບຕໍ່ຍຶດໝັ້ນແນວທາງຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ການພົວພັນຮ່ວມມືເພື່ອພັດທະນາ. ເສີມຂະຫຍາຍການພົວພັນ ແລະ ການຮ່ວມມືກັບບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ. ໃນນີ້ ສືບຕໍ່ເພີ່ມທະວີຄວາມສາມັກຄີ, ສາຍພົວພັນອັນສະໜິດແໜ້ນກັບປະເທດເພື່ອນມິດຍຸດທະສາດ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເດັດດ່ຽວຍຶດໝັ້ນເສັ້ນທາງພັດທະນາທີ່ມີຄວາມສົມດຸນກົມກ່ຽວລະຫວ່າງເສດຖະກິດກັບວັດທະນະທຳສັງຄົມ ແລະ ປົກປັກຮັກສາສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ. ສືບຕໍ່ຂຸດຄົ້ນ ແລະ ເສີມຂະຫຍາຍທ່າແຮງ, ຄວາມສາມາດບົ່ມຊ້ອນ, ສົມທົບກຳລັງແຮງຂອງຊາດກັບກຳລັງແຮງຂອງຍຸກສະໄໝ ເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ບົນພື້ນຖານການເຊີດຊູສັນຕິຊາດ, ເອກະລາດ, ເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ທັງສາມາດກ້າວອອກສູ່ໂລກໄດ້ຢ່າງໜັກແໜ້ນ. ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ປະຊາຊົນໄດ້ຊົມໃຊ້ໝາກຜົນຂອງການພັດທະນາຢ່າງຍຸຕິທຳ ແລະ ທົ່ວເຖິງ, ສ້າງຄວາມຢູ່ດີກິນດີ ແລະ ຄວາມຮັ່ງມີຂຶ້ນຢ່າງບໍ່ຢຸດຢັ້ງ. ພວກເຮົາຕ້ອງສູ້ຊົນບັນລຸຄາດໝາຍໃຫຍ່ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນທີ່ລະບຸໄວ້ໃນໂຄງການການເມືອງຂອງພັກທີ່ວ່າ ຮອດປີ 2055 ເມື່ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 100 ປີ, ສປປ ລາວ ຈະເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ລະບົບການເມືອງທີ່ເຂັ້ມແຂງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດ ແລະ ທີ່ສອດຄ່ອງ ແລະ ກ້າວໜ້າ. ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໄດ້ມີພື້ນຖານອັນໜັກແໜ້ນ ກ້າວສູ່ຄວາມອີ່ມໜຳສຳລານ. ພວກເຮົາຈະສືບຕໍ່ປົກປັກຮັກສາໝາກຜົນຂອງການປະຕິວັດ, ຜົນງານ ແລະ ໄຊຊະນະຕະຫຼອດ 50 ປີ ດ້ວຍຊີວິດ ແລະ ອຸດົມການອັນເດັດດ່ຽວໜຽວແໜ້ນ, ສະເໝີຕົ້ນສະເໝີປາຍຂອງຮຸ່ນຄົນສືບທອດຕໍ່ໄປຕາບເທົ່າໃດໆ. ດ້ວຍການເສີມຂະຫຍາຍນ້ຳໃຈຮັກຊາດອັນດູດດື່ມ, ຄວາມບໍລິສຸດຜຸດຜ່ອງ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຄວາມເສຍສະຫຼະອັນສູງສົ່ງຂອງທົ່ວພັກ, ທົ່ວລັດ ແລະ ທົ່ວກຳລັງປະກອບອາວຸດ, ຄວາມສາມັກຄີເປັນປຶກແຜ່ນແໜ້ນໜາຂອງປວງຊົນລາວທັງຊາດ, ດ້ວຍຄວາມປາດຖະໜາອັນແຮງກ້າ, ຄວາມເຊື່ອໝັ້ນອັນເຕັມປ່ຽມຂອງປະຊາຊົນ ຕໍ່ອະນາຄົດອັນສະຫວ່າງໄສວຂອງປະເທດຊາດ ທີ່ບັນພະບຸລຸດຂອງພວກເຮົາໄດ້ວາງຮາກຖານ ປູພື້ນເອົາໄວ້, ເຊິ່ງພວມໄດ້ຮັບການຕໍ່ຍອດ ແລະ ຍົກລະດັບຂຶ້ນດ້ວຍຄົນຮຸ່ນປັດຈຸບັນ ແລະ ຜູ້ສືບທອດທີ່ຈົງຮັກພັກດີນັ້ນ, ພວກເຮົາຈະສາມາດບັນລຸຈຸດໝາຍສ້າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ ເກີດເປັນຈິງຢ່າງແນ່ນອນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າ ໝັ້ນຍືນ. ປະທານໄກສອນ ພົມວິຫານ ຜູ້ນຳທີ່ແສນຮັກ, ຍືນຍົງໃນພາລະກິດປະຕິວັດ ແລະ ຢູ່ໃນດວງໃຈຂອງພວກເຮົາຕະຫຼອດໄປ. ນ້ຳໃຈວັນທີ 2 ທັນວາ ໝັ້ນຍືນ. ຂໍຂອບໃຈ.